ສະບາຍດີທຸກຄົນເນາະ, ມື້ນີ້ຂ້າພະເຈົ້າໄດ້ທຳການອັບເດດເພີ່ມເຕີມເນາະ ລະບົບແລກປ່ຽນເງິນຕາຂອງຂ້າພະເຈົ້ານີ້. ອັນນີ້ເປັນລະບົບຕົວຈິງເລີຍເດີ ທີ່ຈະໃຊ້ໃນຮ້ານແລກປ່ຽນເງິນຕາຕົວຈິງເລີຍເນາະ. ຮ້ານເອື້ອຍເພິ່ນຢູ່ນະຄອນຫຼວງເນາະ ເປັນຮ້ານຕົວນີ້ນີ້ເນາະ. ແລ້ວກໍມາເບິ່ງນຳກັນວ່າລະບົບຂອງຕົວນີ້ນີ້ອັບເດດອີ່ຫຍັງແດ່ເພີ່ມເຕີມເນາະ ທີ່ຂ້າພະເຈົ້າໄດ້ທຳການພັດທະນາແລ້ວເນາະ. ເພາະວ່າຕອນນີ້ເອື້ອຍເພິ່ນຢາກໃຫ້ພັດທະນາເພີ່ມເຕີມໃຫ້ຮອງຮັບໃນໜ້າຂອງໂທລະສັບເນາະ ເພາະວ່າໄດ້ປັບໂຄງສ້າງເນາະ ມີແຕ່ຈ່າຍເພີ່ມເຕີມເນາະ ຢາກໃຫ້ຮອງຮັບໃນໜ້າໂທລະສັບເນາະ. ອັນນີ້ເປັນພາສາເວັບເດີ. ຄັນຢາກໃຫ້ຮອງຮັບໃນໜ້າໂທລະສັບແບບ 100% ຄືພາສາດາກ ເບື້ອງຫຼັງການເຮັດວຽກຂອງ Flutter ຫັ້ນ ມັນເປັນໄປບໍ່ໄດ້ເນາະ. ເພາະວ່າ Flutter ຫຼືພາສາດາກຫັ້ນນະ ມັນເປັນພາສາຂອງ Android ຫຼືວ່າ iOS ທີ່ໃຊ້ໃນໂທລະສັບເລີຍ. ອັນນີ້ມັນເປັນໄປບໍ່ໄດ້ເນາະ. ແຕ່ວ່າຕົວນີ້ນີ້ ເຮົາພັດທະນາໃຫ້ຮອງຮັບໃນໜ້າໂທລະສັບເນາະ, ເຮົາໃຊ້ຜ່ານເວັບຫັ້ນນະ ໃຫ້ໄດ້ປະມານ 80-90% ເນາະ, ມັນຈະບໍ່ເຕັມ 100 ຄືພາສາຂອງໂທລະສັບໂດຍກົງເນາະ. ອັນນີ້ໃຫ້ທຸກໆຄົນເຂົ້າໃຈໃນດ້ານນີ້ເນາະ. ຄັນທຸກຄົນຢາກໄປໃຊ້ງານ ໄປທົດລອງ ສາມາດໄປທົດລອງໄດ້ເນາະ, ສາມາດເລື່ອນເບິ່ງຄລິບກ່ອນໜ້ານີ້ໄດ້ເນາະ, ຈະມີລິ້ງ ຂ້າພະເຈົ້າໄດ້ທຳການແປະລົງໄປແລ້ວເນາະ, ສາມາດທີ່ຈະເຂົ້າໄປທົດສອບໄດ້ເນາະ. ໃນເມື່ອທຸກຄົນເຂົ້າໄປທົດສອບແລ້ວ ຢ່າໄປປ່ຽນລະຫັດຜ່ານເດີ ເພາະວ່າຄລິບກ່ອນໜ້ານີ້ ຫຼືວ່າລິ້ງກ່ອນໜ້ານີ້ນະ ທຸກຄົນເຂົ້າໄປແລ້ວ ແລ້ວກໍປ່ຽນລະຫັດຜ່ານທັງໝົດເລີຍ. ຂ້າພະເຈົ້າໄດ້ທຳການແກ້ຄືນແລ້ວເນາະ. ຄັນປ່ຽນລະຫັດຜ່ານປຸບ ຂ້າພະເຈົ້າໄດ້ທຳການແກ້ໄດ້ຄືເກົ່າເນາະ, ເພາະວ່າມັນຈະມີຫຼັງບ້ານອີກເນາະ. ຢ່າໃຫ້ຂ້າພະເຈົ້າໄດ້ນຳຄືນເດີ ຜູ້ໃດເປັນຄົນແກ້ ມີແຕ່ເຂົ້າໄປທົດສອບຊື່ໆວ່າ ມັນແມ່ນແທ້ບໍ່ຕາມຕົວນີ້ເນາະ. ໂອເຄ ຕໍ່ໄປມາເບິ່ງນຳກັນເນາະ ໃນໜ້າໂທລະສັບ ໜ້າໂທລະສັບເນາະ ກົດ F12 ເຫັນບໍ່? ໃນເມື່ອເຮົາກົດ F12 ແລ້ວ ເພາະວ່າຂ້າພະເຈົ້າໄດ້ທຳການປັບຕົວນີ້ເນາະ ເຫັນບໍ່? ໜ້າໂທລະສັບເນາະ ສາມາດເປີດໃນໜ້າຂອງໂທລະສັບ iPhone 14 ເນາະ ເປັນຕົວນີ້ນີ້ ເຫັນບໍ່? ດຽວຂ້າພະເຈົ້າທຳການເຂົ້າໃຫ້ເບິ່ງ ແອດມິນ ອັນນີ້ກໍແອດມິນ ແອດ 12345 ເນາະ ເຫັນບໍ່? ສາມາດເບິ່ງຕົວນີ້ໄດ້ເນາະ ປິດເປີດເຊື່ອມລະຫັດຜ່ານໄດ້ເນາະ. ຄລິກເຂົ້າສູ່ລະບົບເນາະ. ໃນເມື່ອຄລິກເຂົ້າສູ່ລະບົບແລ້ວ ທຸກຄົນຈະເຫັນໜ້າຂອງຕົວນີ້ເນາະ ເຫັນບໍ່? ນີ້ ອັນນີ້ແມ່ນໜ້າຂອງໂທລະສັບແລ້ວເນາະ ແລ້ວສາມາດເບິ່ງໄດ້ເນາະ ເຫັນບໍ່? ແຕ່ລະອັນ ແຕ່ລະອັນນີ້ເນາະ ສາມາດເບິ່ງໄດ້ເນາະ. ການແຈ້ງເຕືອນຕ່າງໆ ມັນກໍຈະເປະເນາະ ຄັນເຮົາປັບແລ້ວ. ອັນນີ້ກະພະນັກງານຄືກັນເນາະ ເຫັນບໍ່? ນີ້ສາມາດທີ່ຈະເພີ່ມຂະຫຍາຍໄດ້ ສາມາດຂະຫຍັບໜ້າຈໍຂຶ້ນລົງໄດ້ ຕົວນີ້ນີ້ ເຫັນບໍ່? ຄັນແອດມິນນີ້ບໍ່ໄດ້ຢູ່ຮ້ານເນາະ ສາມາດເບິ່ງຜ່ານໂທລະສັບໄດ້ເລີຍເນາະ ຄັນມີແຕ່ພະນັກງານຂາຍຢູ່ໜ້າຮ້ານເນາະ ເພາະວ່າຈະມີເບື້ອງຂອງແອດມິນ ແລ້ວກະເບື້ອງຂອງພະນັກງານເນາະ. ອັນນີ້ເປັນລະບົບຕົວຈິງເດີ ອາດຈະສົ່ງງານຕົວນີ້ໃຫ້ເອື້ອຍເພິ່ນເລີຍເນາະ. ນີ້ ສາມາດເບິ່ງເນາະ ເຫັນບໍ່? ທຸກຄົນສາມາດເຂົ້າໄປທົດສອບໄດ້ເນາະ. ມັນແມ່ນໜ້າສະຫຼຸບ ໜ້າລາຍງານເນາະ. ຄັນໜ້າລາຍງານຈະເພີ່ມໜ້ອຍໜຶ່ງ ເພີ່ມກຣາຟຕົວນີ້ ເພາະວ່າເພິ່ນຢາກໄດ້ເປັນກຣາຟ ແມ່ນບໍ່ເນາະ? ຄັນຈະມີກຳໄລແລ້ວກະຂາດທຶນເນາະ. ຄັນລູກສອນດິ່ງລົງຈັ່ງຊີ້ ມັນຂາດທຶນເນາະ, ຄັນລູກສອນເດ້ງຂຶ້ນ ມັນກຳໄລເນາະ ເຫັນບໍ່? ຈັ່ງຊີ້ມັນຫຼຸບທຶນແລ້ວ ຕິດລົບ ເຫັນບໍ່? ນີ້ມັນຈະເພີ່ມຕົວນີ້ ສາມາດຄລິກບ່ອນນີ້ໄດ້ເນາະ ເຫັນບໍ່? ນີ້ ໜ້າລາຍຈ່າຍ ໜ້າຊື່ຜູ້ໃຊ້ ໜ້າຊື່ຜູ້ໃຊ້ກໍໄດ້ເພີ່ມ ແມ່ນບໍ່? ໜ້າຕັ້ງຄ່າລະບົບເນາະ ສາມາດເພີ່ມໂລໂກ້ຂອງຮ້ານໄດ້ເນາະ. ໜ້າຣີເຊັດຂໍ້ມູນ ໜ້ານີ້ ແຕ່ລະອັນ ແຕ່ລະອັນເນາະ. ດຽວຈະເບິ່ງອອກຈາກລະບົບເນາະ. ໜ້າພະນັກງານເນາະ ໜ້າພະນັກງານລະຫັດນີ້ 1 ຮອດ 8 ເນາະ. ຄລິກເຂົ້າສູ່ລະບົບ ປຶບເນາະ ເຫັນບໍ່? ສາມາດທີ່ຈະຫົດຢູ່ຈັ່ງຊີ້ໄດ້ນະ ເຫັນບໍ່? ນີ້ນະ ສາມາດປິດເປີດກະເນາະ. ກ່ອນເຂົ້າລະບົບປຸບຂອງພະນັກງານນີ້ ຕ້ອງໄປເປີດກະກ່ອນເນາະ ແລ້ວເປີດກະໂມງເຮັດວຽກຫັ້ນ. ສາມາດເປີດກະແລ້ວກໍຂາຍໄດ້ເນາະ. ສົມມຸດວ່າ 1000 ບາດ ບັນທຶກແບບເງິນສົດ ປຶບໆໆ ເນາະ ສາມາດພິມບິນໄດ້ ສາມາດພິມບິນໄດ້ເນາະ. ຄັນເຫັນຈັ່ງຊີ້ປຸບ ລາຍລະອຽດຕ່າງໆ ມັນຈະສະແດງບ່ອນນີ້ເນາະ ຊື້ເຂົ້າຂາຍອອກແຕ່ລະອັນ ແຕ່ລະອັນ. ຄັນອອກປຸບເນາະ ຄັນຍັງບໍ່ທັນປິດກະ ມັນຈະຂຶ້ນຈັ່ງຊີ້ ໃຫ້ໄປປິດກະກ່ອນເນາະ ເພື່ອສະຫຼຸບຍອດຂອງພະນັກງານທີ່ຂາຍມື້ນີ້ຫັ້ນ ວ່າມັນຂາຍໄດ້ເທົ່າໃດ ຊື້ຂາຍໄດ້ເທົ່າໃດ ແລກປ່ຽນເນາະ. ເປັນຈັ່ງຊີ້ ສົມມຸດວ່ານັບບໍ່ຄົບ ຄັນນັບບໍ່ຄົບເງິນເນາະ ສະແດງວ່າພະນັກງານຜູ້ນັ້ນຕ້ອງໄດ້ຈົກເງິນຕົວເອງໃສ່ ປຶບ ເຮົາສາມາດພິມບິນໄດ້. ມາແບບນີ້ເນາະ ອອກຈາກລະບົບ ເຮົາກໍຈະປະມານນີ້ ເພາະວ່າຄລິບຕົວນັ້ນຫັ້ນ ຂ້າພະເຈົ້າໄດ້ທຳການອະທິບາຍລາຍລະອຽດຕ່າງໆແລ້ວເນາະ ແຕ່ຕອນນີ້ມີແຕ່ອັບເດດເພີ່ມເຕີມເນາະ. ທຸກຄົນສາມາດເຂົ້າໄປທົດລອງໃຊ້ເບິ່ງ.